ສະບາຍດີເນາະ, ມື້ນີ້ກໍພົບກັນຄືເກົ່າເດີພີ່ນ້ອງເດີ. ຊິພາທຸກຄົນມາເບິ່ງການຂຸດຄົ້ນບໍ່ຖ່ານຫີນເນາະ, ບໍ່ຖ່ານຫີນຢູ່ເມືອງກະລຶມເນາະ ແຂວງເຊກອງເດີພີ່ນ້ອງເດີ, ພາກໃຕ້ຂອງລາວເຮົານີ້ແຫຼະ. ມາເບິ່ງບັນຍາກາດການຂຸດຄົ້ນຖ່ານຫີນ. ເປັນບ່ອນຂຸດຄົ້ນຖ່ານຫີນທີ່ໃຫຍ່ທີ່ສຸດໃນປະເທດລາວເນາະ. ຖ່ານຫີນເນາະພີ່ນ້ອງເນາະ, ຖ່ານຫີນມີປະໂຫຍດຫຼາຍຢ່າງໃນການນຳໃຊ້ໃນອຸດສາຫະກຳຕ່າງໆເນາະ, ບໍ່ວ່າຈະເປັນໄຟຟ້າ, ໂຮງງານໄຟຟ້າເນາະ, ແບັດເຕີຣີຫຍັງຕ່າງໆເນາະພີ່ນ້ອງເນາະ, ມີຜົນປະໂຫຍດຫຼາຍເນາະ. ເປັນບໍ່ຖ່ານຫີນທີ່ໃຫຍ່ເນາະພີ່ນ້ອງເນາະ, ໃສ່ຈົນເຕັມແມັກ ຈົນລົດໄປບໍ່ໄດ້ພຸ້ນນະ, ໂຫດເກີນຫົວໜ້າ. ພາບມຸມສູງ, ພາບມຸມສູງຂອງການຂຸດຄົ້ນບໍ່ຖ່ານຫີນເນາະ ຢູ່ທີ່ເມືອງກະລຶມ ແຂວງເຊກອງເຮົານີ້ແຫຼະພີ່ນ້ອງ. ລົດກໍຫຼາຍ ຫຼາຍລົດເນາະ. ບັນຍາກາດກະໝອກຕອນເຊົ້າໆເນາະພີ່ນ້ອງເນາະ, ໝອກຄວັນເນາະ. ອັນຕະລາຍເດີພີ່ນ້ອງເດີ ຖ່ານຫີນເນາະ. ຖ້າເຮົາເຮັດກ່ຽວກັບຖ່ານຫີນ ຕ້ອງອັດປາກອັດດັງໃຫ້ຈົບດີເນາະ, ປອດໄພໄວ້ກ່ອນເດີພີ່ນ້ອງເດີ. ມັນເຂົ້າໄປໃນປອດໃນດັງ ໂອ້ ອັນຕະລາຍເນາະ, ຝຸ່ນຄວັນຖ່ານຫີນນີ້. ລົດລໍສະແຕນບາຍເນາະ, ລໍສະແຕນບາຍເຂົ້າວຽກເຂົ້າງານ ຄົ້ນຖ່ານຫີນເດີພີ່ນ້ອງເດີ, ຢູ່ເມືອງກະລຶມເຮົານີ້ເນາະ. ຫຼາຍ ຫຼາຍລົດກໍໄດ້, ມີແຕ່ລົດໃຫຍ່ເນາະພີ່ນ້ອງເນາະ. ກຽມພ້ອມຢູ່ຕະຫຼອດເວລາເນາະ, ສະແຕນບາຍຖ້າ. ນີ້ ໂຕນີ້ແປວ່າລາກຍູ້ກັນຢູ່ພີ່ນ້ອງ, ລົດດາມລາກລົດຈົກພີ່ນ້ອງ, ເຄີຍເຫັນບໍ່? ບໍ່ມີວຽກມີງານຫຍັງເນາະ, ລົດເພເນາະພີ່ນ້ອງເນາະ. ຂອບໃຈຫຼາຍໆ, ບາຍບາຍ, ພົບກັນຄລິບໜ້າເດີ.